ຖ່າຍຕອນຕັກຕົ້ມ. ສະບາຍດີພີ່ນ້ອງ ສະບາຍດີພີ່ນ້ອງເບິດສູ່ຄົນ. ມື້ນີ້ມາຊ່ວຍງານນີ້ແຫຼະພີ່ນ້ອງ ງານຂາວດຳ. ແຕ່ຕອນນີ້ນະ ເສີບອາຫານແລ້ວແລ້ວ. ເປັນຫຍັງຜູ້ຖ່າຍ ຍັງຖ່າຍຍັງຍິ້ມ. ສະບາຍດີ. ງາບໍ່? ບໍ່ໄດ້ຖ່າຍຕອນອຶກກະທຶກ. ເສີບອາຫານແລ້ວແລ້ວພີ່ນ້ອງ. ຢູ່ອັນນັ້ນ ຢູ່ບ້ານໃກ້ໆ ຂ້າງເຮືອນ ຄົນລະບ້ານ ແຕ່ວ່າຢູ່ຄົນລະພາກຮົ້ວ ກັບເຮືອນເອື້ອຍປານີພີ່ນ້ອງ. ເພາະວ່າງານຂາວດຳພໍ່ໃຫຍ່ ພໍ່ໃຫຍ່ສໍ ເຮົາກໍມາຊ່ອຍງານ ພໍ່ໃຫຍ່ສໍ. ແຕ່ວ່າຕອນນີ້ແມ່ນເສີບອາຫານແລ້ວເບິດແລ້ວເນາະ ທົ່ວເບິດແລ້ວ ຈົນເກັບເລີຍ ເກັບເລີຍ ຮຽບຮ້ອຍເລີຍ. ມື້ນີ້ເປັນຜູ້ຕັກອາຫານ ເບິ່ງສະພາບ ເຫື່ອແບບຍ້ອຍສົດໆໆ ຕົ້ມຮ້ອນ ເບິດຄວາມງາມເລີຍ ກະຖືກແຮງຄວາມງາມ. ປ້າ ເອື້ອຍໄປຫາຢຽບຂີ້ຕົມຂີ້ເຕັມເຕັມ ໄປເອົານ້ຳ ໄປເສີບນ້ຳ ມັນຊິໄດ້ນ້ຳ ພຸ້ນ ຫົວບ້ານຫາງບ້ານພຸ້ນ ຢູ່ໄກຫັ້ນແຫຼະ. ນີ້ຍັງຖ້າເວລາ ຖ້າແຮງເນາະ. ຕອນນີ້ເທົ່າໃດ? ບ່າຍແລ້ວ ຊິບໍ່ 2-3 ໂມງ ບ່າຍໂມງແລ້ວດຽວນີ້ນະ ຫາກະເສີບອາຫານແລ້ວ. ເຂົາເຈົ້າບວດ ເຂົາເຈົ້າຄືນານໄປ ປົກກະຕິບ້ານເຮົາໄດ້ໃກ້ຊິ ຂຶ້ນມາ ຍາມຝົນແຮງ ມື້ນະບ່າຍໂມງຂຶ້ນມານະ. ຊ່ວງຝົນຊິຕົກ. ແນ່ນອນ ຝົນຊິມາແລ້ວພີ່ນ້ອງເອີຍ. ຢ່າຟ້າວມາເດີ ຜູ້ໄຖນາໂຄກຍັງບໍ່ທັນໄດ້ແລ້ວ. ຈັງຫັນກະຫາກະຂຶ້ນມາ ຜູ້ລົງຈັງຫັນກະຫາກະຂຶ້ນມາ. ໃຜ? ຫັ້ນເດ້. ເອີ ເອົາ ເຂົາເຈົ້າອັນນັ້ນເນາະ ຊ້າກວ່າບ້ານເຮົາເນາະ. ບ້ານເຮົາສ່ຳນີ້ກໍແລ້ວແລ້ວເນາະ. ຮ້ອນອ້າວພີ່ນ້ອງເອີຍ ອ້າວເຫັດ ອ້າວຝົນ. ຮ້ອນ ເພິ່ນຊຸເພິ່ນກໍຮ້ອນ. ຍັງບໍ່ໄດ້ມາເບິ່ງໄອ້ເທບໄທຢູ່. ຮະ? ວ່າບໍ່ໄດ້ມາຈອບເທບໄທ. ໄປເບິ່ງຕອນລົງປ່າພຸ້ນແລ້ວບັດນີ້. ບັກເອັມນະ ເອັມໃສ? ບໍ່ວ່າ ເອີ ບໍ່ເຫັນຈັກເທື່ອ. ມາໄດ້ ໄອ້ບາງເວົ້າຄືນນີ້. ເອີ ຜົມນະສີກູດໆ ຜົມຍາວໆ ກູດໆ. ໄປເປັນນັກຮ້ອງຢູ່ວຽງຈັນໄດ້ເດືອນ. ເອີ ເຮົາຈົນລືມ ເຮົາຈົນລືມ. ລູກຊາຍຫຼ້າລາວແນວໃດ ເປັນຄົນໃດບັດນີ້? ແຕ່ກີ້ຂີ້ລ້າຍໆ ດຳໆ ເນາະ. ເອີ ບໍ່ແລ້ວແລ້ວ. ເອີ ເປັນນັກຮ້ອງແລ້ວດຽວນີ້ນະ ໄດ້ເງິນໄດ້ຄຳ. ຕອນນີ້ເພິ່ນກຳລັງເລີ່ມເຄື່ອນ ເປັນເງິນ ອອກແຕ່ເຮືອນແລ້ວພີ່ນ້ອງເອີຍ. ໄປປາຈົວນ້ອຍບໍ? ລົດໃຫຍ່ມາ ລົດແກ່ດິນ. ແກ່ດິນນີ້ກໍແກ່ຢູ່ເບິດມື້. ເຄິ່ງວັນໄດ້ຊິແລ້ວ ເທື່ອ ອ້າງນ້ຳອຸ່ນນີ້ຕີແຕກ. ໃຫຍ່ພັນແລ້ວກໍຊິໄປສະກ່ອນ ໄປ. ພໍດີກຣີດ. ຄິດວ່າບຸນບັ້ງໄຟເນາະ. ເຮືອນຢູ່ແຄມທາງພີ່ນ້ອງເອີຍ. ລົດໃຫຍ່ແກ່ດິນເຮັດອັນໄປຖົມພວກເຮັດ ເຂົາເຈົ້າເຮັດກັນເຈື່ອນກໍພໍລົດໃຫຍ່ເນາະ. ໄປ ເອີ ຝົນກໍຊິມາພໍຝົນ. ເຮືອນຢູ່ລະຫວ່າງແດນບ້ານຄັນທາຈານກັບບ້ານດອນຫວາຍພີ່ນ້ອງເອີຍ. ຈັກເດ້ ຢຽບໄປເລີຍຄ່ະ. ພີ່ນ້ອງ ເຮົາກະຊິບໍ່ໄດ້ລົງປ່າດອກ ບໍ່ໄດ້ລົງໄປປ່າດອກ ມັນໄກພີ່ນ້ອງ. ປ່າຊ້າບ້ານເພິ່ນຢູ່ພຸ້ນ ຢູ່ທາງໄປຄ້າຍທະຫານທາງພຸ້ນ ບັນດາບ້ານອັນນັ້ນພຸ້ນ. ເຮົາກະ ນີ້ ຄົນກໍຫຼາຍຫຼາຍ ເພາະວ່າຄົນເຮືອນເພິ່ນກໍເນາະ ລູກລາວກໍບໍ່ແມ່ນ 10 ຄົນພຸ້ນບໍ ເພື່ອລູກເພື່ອຫຼານ. ຄົນຫຼາຍແຮງງານນີ້ພີ່ນ້ອງເອີຍ ເຕັ້ນວ່າກາງຈົນຮອບເຮືອນ. ນີ້ເຂດບ້ານກໍຄື ອັນນັ້ນຈະເປັນປ້າຍບ້ານດອນຫວາຍ ແຕ່ຕໍ່ຫັ້ນໄປເປັນບ້ານດອນຫວາຍພີ່ນ້ອງ. ອັນນີ້ຈະເປັນປ້າຍບ້ານຄັນທາຈານ ກໍຄືທາງນີ້ແມ່ນເປັນບ້ານທາຈານ ທາງນັ້ນແມ່ນເປັນບ້ານດອນຫວາຍ. ດຽວເຮົາກໍຈະເມືອແລ້ວຈ້າ ເຮົາກໍຊ່ວຍງານເພິ່ນສ່ຳນີ້ແຫຼະພີ່ນ້ອງເອີຍ ແລ້ວກໍຊິພາກັນເມືອຫາເຮັດວຽກເຮືອນວຽກຊານ ບໍ່ໄດ້ລົງໄປຮອດປ່າຊ້າດອກ ເພາະມັນແດດມັນຮ້ອນ ລົດກໍຫຼາຍໆ ລົດແລ່ນໄປແລ່ນມາພຸ້ນ ທາງນັ້ນກໍລົດແກ່ລົດຈົກ ເຂົາເຈົ້າມາແຕ່ຈົກທາງໃດ. ບັນຍາກາດກໍແບບສຽງຝົນຕົກຂະໜາດເລີຍພີ່ນ້ອງ ສຽງຝົນຕົກແຮງ. ເຂົາເຈົ້າກໍລົງໄປເບິດແລ້ວ ຂີ່ລົດໄປ ເພາະວ່າມັນໄກແຮງ ຮ້ອນ. ດຽວກໍຊິເມືອຫາເຮັດຫຍັງ ລ້າງເຫັດເບາະ ແມ່ແກ້ວ ຈຸນ້ອງໄຜ່ໄດ້ເຫັດມາເບາະ ເຫັດອັນນະພີ່ນ້ອງ ເຫັດປວກ. ຮະ ໄປຊະ ໄປເອົາໃບຕອງມາເຮັດສົມເຫັດ ຄັ້ນສົມເຫັດ ນີ້ ຍ່າງເອົາວະ ພໍໄດ້ຢູ່ດອກ ສາມຫໍ່. ອາຍຸລາວ ລາວເຮັດໃສ່ຫຍັງ ເຮັດໃສ່ອັນຖົງຢາງ ອາຍຸລາວເຮັດໃສ່ຖົງຢາງ ເຮັດແຫຼມໆ ແຫຼມໆ ຄືຫໍ່ສົມຫັ້ນເດ ມັດ ອາຍຸລາວເອົາໃຫ້ເຮົາ ອາຍຸກໍມັດແໜ້ນໆ ປຸ້ງໆ ແຫຼມໆ ຫັ້ນເດ ອາຍຸເອົາໃຫ້ເຮົາເຊົ້ານີ້ ຕະກີ້ວ່າຊິພາກັນມາເອົາລົດ ບັດນີ້ປ່ຽນໃຈແລ້ວ ມັນໄກແຮງ ພາສາເພິ່ນ ບ້ານເພິ່ນຢູ່ໄກ ບັດບ້ານເຮົາ ບັດພາສາຢູ່ກາງບ້ານ ຈະບໍ່ ຢູ່ໃກ້ບ້ານ ໄປ ປ່ຽນຊຸດກ່ອນພີ່ນ້ອງ ໄປປ່ຽນ ຮ້ອນ ເອົາ ລົດໃຜລົດມັນ ເຮົາເມືອກ່ອນຈ້າ ເຮົາມາຈອບລູກເຮົາກ່ອນ ມາຫາອາບນ້ຳຄືກັນ. ກ່ອນອື່ນເຮົາຂໍເຂົ້າໄປກິນນ້ຳກ່ອນ. ງາມອີ່ຫຼີ ເຂົ້າກັນເວີຍ ເສື້ອໂຕນີ້ ຄົນນີ້ງາມ ໃສ່ເສື້ອເຂົ້າກັນ ວື້ຍ ແຮງຍຶງ ວັນນີ້ພີ່ນ້ອງ ຈັກຊິງາມໃຜ. ອ້າວ ບໍ່ໃນລົດນະ ເອົ້າ ມາແຕ່ໃສອີກແລ້ວ ແກ່ມາແຕ່ພຸ້ນແລ້ວ ເຂົາເຈົ້າຈົກດິນຫັ້ນເດ ເຂົາເຈົ້າແມ່ນຈ່າຈົກແລ້ວບໍ່ບັດນີ້ ຈັກລົດຫຍັງ ລົດຢາ ເຮືອນແຄມທາງ ຍິ້ມໃຫ້ປ້າລຸງເບິ່ງກໍວ່າ ຍິ້ມ ງາມ ອັນຍ້ອງພີ່ສະໃພ້ຊ່ວຍ ພີ່ນ້ອງເບິ່ງເອົາເດີ ຄົນອະໄລຈະຂີ້ຍໍຂະໜາດນີ້ ຂີ້ຍ້ອງ ວັນນີ້ຊິກິນອະໄລ ລ້ຽງກາເຟໜູແດ່ ໜູຮ້ອນ ບໍ່ພໍກາເຟນະ ຊານົມຊາເນມໄປຈັ່ງຊັ້ນແຫຼະ ລາຄລິບໃຫ້ນ້ອງດ້ວຍຄ່ະ. ໂອເຄພີ່ນ້ອງ ໄດ້ໄປລ້ຽງກາເຟນຳແລ້ວ ຂາຍຍ້ອງພີ່ນ້ອງຈ້າ ເຈີກັນຄລິບໜ້າເດີຈ້າ ຢູ່ກັນສອງຄົນກໍຍ້ອງກັນ.